າງຄັ້ງໃນຄວາມສຳພັນ ເຮົາຮູ້ສຶກວ່າເຮົາພະຍາຍາມເຮັດທຸກຢ່າງເຕັມທີ່ແລ້ວ, ຕັ້ງໃຈ, ໃສ່ໃຈ, ໃຫ້ເວລາ, ໃຫ້ຄວາມສຳຄັນຕະຫຼອດ, ພະຍາຍາມທຸກຢ່າງຈົນບາງທີມັນເຮັດໃຫ້ເຮົາຮູ້ສຶກວ່າເຮົາເຮັດທຸກຢ່າງເຕັມທີ່ອີ່ຫຼີແລ້ວໃດ໋. ແຕ່ສິ່ງທີ່ເຮົາໄດ້ກັບຄືນມາກັບກາຍເປັນຄວາມຮູ້ສຶກທີ່ມັນເບົາບາງຈົນໜ້າແປກໃຈ, ຈົນອົດບໍ່ໄດ້ຈະຕັ້ງຄຳຖາມຖາມຕົວເອງວ່າ ຫຼືວ່າທີ່ຈິງແລ້ວເຮົາຍັງບໍ່ດີພໍສຳລັບເຂົາ. ແຕ່ຄວາມຈິງບາງຢ່າງທີ່ຟັງແລ້ວອາດຈະເຈັບຢູ່ກໍຄື ມັນອາດຈະບໍ່ແມ່ນຍ້ອນວ່າເຮົາບໍ່ດີພໍດອກ, ແຕ່ມັນເປັນຍ້ອນເຂົາເລືອກທີ່ຈະເປັນແບບນັ້ນ. ເຮົາໃຫຍ່ຂຶ້ນມາຮອດໄວສ່ຳນີ້ເນາະ, ເຮົາຖືກສອນມາຕະຫຼອດວ່າ ຖ້າເຮົາຢາກໄດ້ອີ່ຫຍັງ ເຮົາຕ້ອງພະຍາຍາມໃຫ້ເຕັມທີ່, ພະຍາຍາມໃຫ້ຫຼາຍຂຶ້ນ, ເຮັດໃຫ້ດີຂຶ້ນ, ອົດທົນໃຫ້ຫຼາຍຂຶ້ນ, ແລ້ວເຮົາຈະໄດ້ຮັບໝາກຜົນທີ່ດີເອງ. ແຕ່ບາງຄັ້ງກັບຄວາມສຳພັນມັນກໍບໍ່ໄດ້ເປັນແບບນັ້ນສະເໝີໄປ, ເພາະວ່າຄວາມສຳພັນມັນບໍ່ແມ່ນການທີ່ເຮົາເຂົ້າຫ້ອງສອບເສັງແລ້ວເຮົາພະຍາຍາມຕັ້ງໃຈເບິ່ງບົດຮຽນ, ເລົ່າບົດຮຽນ ແລ້ວໄປເສັງ ແລ້ວເຮົາຈະໄດ້ຄະແນນດີ ແລ້ວເຮົາຈະຜ່ານ. ແຕ່ມັນຄືການທີ່ຄົນສອງຄົນເລືອກທີ່ຈະພະຍາຍາມໄປນຳກັນ. ຖ້າອີກຝ່າຍເລືອກທີ່ຈະເພີກເສີຍ ຫຼື ເຮັດໄດ້ສ່ຳນັ້ນ, ເລືອກທີ່ຈະບໍ່ພະຍາຍາມເພື່ອກັນ, ຕໍ່ໃຫ້ເຮົາພະຍາຍາມເພື່ອເຂົາສ່ຳໃດ,